ບາຍດີໝູ່ເພື່ອນ ນ້ອງໆ ນັກຮຽນນັກສຶກສາທຸກຄົນເນາະ. ໃນຄລິບວິດີໂອນີ້ ຂ້າພະເຈົ້າຈະມາແນະນຳກ່ຽວກັບການສ້າງສາລະບານເນາະ. ແຕ່ກ່ອນອື່ນຈະແນະນຳວິທີການສ້າງແຕ່ລະຂັ້ນຕອນນັ້ນ ຈະມາອະທິບາຍໜ້ອຍໜຶ່ງວ່າ ສາລະບານແມ່ນຫຍັງ ແລ້ວເປັນຫຍັງເຮົາຈຶ່ງສ້າງສາລະບານເນາະ. ໂດຍທົ່ວໄປການຂຽນລະບຽບ, ການຂຽນຄູ່ມື ຫຼືວ່າການຂຽນບົດນິພົນ ອີ່ຫຍັງກໍແລ້ວແຕ່ໃນລະບົບ Microsoft Word ຫັ້ນນະ, ເຮົາກໍຈະມີໂລແມງໃຫຍ່, ພາກໃຫຍ່, ພາກນ້ອຍ, ແລ້ວມີຂີດໜ້າ, ຂີດຍ່ອຍ ຫຍັງຕ່າງໆເນາະ. ຖ້າຢູ່ໃນກົດໝາຍກໍຈະມີມາດຕາ, ມາດຕາ 1 ມາດຕາ 2 ໄປ, ແລ້ວໃນແຕ່ລະມາດຕາກໍຈະມີຂໍ້ຍ່ອຍ ຂໍ້ 1 2 3 ໄປອີກ. ແລະ ກ່ອນຈະຮອດມາດຕາ ມັນກໍຈະມີໝວດໄປເນາະ. ເພາະສະນັ້ນ ການສ້າງສາລະບານແບບນີ້ໃຫ້ຜູ້ອ່ານ ມັນເປັນສິ່ງທີ່ຈຳເປັນເນາະ, ເປັນສິ່ງທີ່ຈຳເປັນ. ໂດຍທົ່ວໄປ ຖ້າເຮົາບໍ່ມີວິທີການສ້າງສາລະບານທີ່ຖືກຕ້ອງ, ໝາຍຄວາມວ່າ ຍົກຕົວຢ່າງວ່າ ຂ້າພະເຈົ້າຈະສ້າງສາລະບານແບບດັ້ງເດີມຄືແຕ່ກີ້, ບໍ່ໃຊ້ເຄື່ອງມື. ຕົວຢ່າງ ເຮົາມາຕີເອົາຄຳນຳ, ຄຳນຳ, ຕົວນີ້ຈະເປັນຂ້າພະເຈົ້າອະທິບາຍນະ, ອະທິບາຍວ່າການສ້າງສາລະບານທີ່ບໍ່ຖືກຫຼັກການ, ໝາຍຄວາມວ່າບໍ່ນຳໃຊ້ເຄື່ອງມືໃນ Microsoft Word ທີ່ມັນກຳນົດມາໃຫ້, ເຮົາຈະພົບຄວາມຫຍຸ້ງຍາກແນວໃດ? ຄັນສ້າງແບບນີ້ເນາະ, ເລື່ອງຕົວທີສອງກໍແມ່ນຈຸດປະສົງ. ຂ້າພະເຈົ້າກໍເຄີຍເຮັດແບບນີ້ມາເຊັ່ນດຽວກັນ, ແຕ່ວ່າເວລາເຮົາມີຂໍ້ມູນຫຼາຍຮ້ອຍໜ້ານະ, ມັນຈະພົບຄວາມຫຍຸ້ງຍາກ. ເພາະສະນັ້ນ ແລະ ອີກຢ່າງໜຶ່ງກໍຄື ໃນເວລາຂໍ້ມູນເຮົາມີການ ເນື້ອຫາຂອງເຮົາມີການປ່ຽນແປງ, ເນື້ອໃນຂໍ້ມູນຂອງມີການປ່ຽນແປງ, ເຮົາຕ້ອງມາປ່ຽນແປງຄືນແຕ່ລະໂຕທີ່ເຮົາໄດ້ພິມເຂົ້າໄປເບິດເລີຍ, ມັນຈະເສຍເວລາການດັດແກ້ ການກວດແກ້ຂໍ້ມູນພວກນີ້. ເພາະສະນັ້ນ ການສ້າງສາລະບານແບບໂອໂຕ້ ເອີ້ນວ່າການສ້າງສາລະບານແບບໂອໂຕ້, ຖ້າເນື້ອໃນມີການປ່ຽນແປງ ເຮົາມາອັບເດດສາລະບານ, ຄລິກຂວາໃສ່ ແລ້ວອັບເດດຟີລນີ້ ໝາຍຄວາມວ່າຂໍ້ມູນຂອງສາລະບານເຮົາກໍຈະກັບຄືນ ປັບຕາມທີ່ເນື້ອໃນມີການປ່ຽນແປງ, ໜ້າໜຶ່ງ ໜ້າສອງມີການປ່ຽນແປງ ກໍມີການປັບໂອໂຕ້. ຈະເຮັດຈັ່ງໃດນະ? ຕົວນີ້ກໍມີປະມານຫ້າຫົກຂັ້ນຕອນ. ໃນຄລິບວິດີໂອໜ້າ ຂ້າພະເຈົ້າຈະມານຳສະເໜີ ນັບຕັ້ງແຕ່ຂັ້ນຕອນທີໜຶ່ງຮອດຂັ້ນຕອນທີສຸດທ້າຍ ກໍຮູ້ສຶກວ່າມັນປະມານຫົກຂັ້ນຕອນເນາະ ດ້ວຍກັນ. ຖ້າທ່ານໃດສົນໃຈກໍຕິດຕາມໃນຄລິບວິດີໂອໜ້າ ຂ້າພະເຈົ້າຈະມານຳສະເໜີຢ່າງລະອຽດແຕ່ລະຂັ້ນຕອນວ່າເຮັດແນວໃດ. ເຈົ້າ ຖ້າທ່ານເຫັນວ່າວິດີໂອນີ້ເປັນປະໂຫຍດນະ ກໍຢ່າລືມກົດຕິດຕາມ.